ພີ່ນ້ອງ. ແລ້ວກໍໄປບໍ່ມີກັບເຂົ້າດອກ ມື້ນັ້ນລະອອກໄປຊື້ຕອນປະມານ 5 ໂມງແລງນີ້ແຫຼະ 4 ໂມງ 5 ໂມງແລງນີ້ແຫຼະ. ນາງມົນເພິ່ນລະບໍ່ໄດ້ໄປນຳ ມື້ນັ້ນເພິ່ນບໍ່ໄດ້ໄປນຳ ແລ້ວຂີ່ລົດອອກໄປ ຂີ່ລົດອອກໄປເຄິ່ງທາງນີ້ແຫຼະພີ່ນ້ອງ ເຄິ່ງທາງແຫຼະ ອ້າຍເຂີຍແຫຼະທັກຫັ້ນນະ ຖາມວ່າ ອ້າຍມີຄວາມໃນໃຈຫັ້ນ ຊິເວົ້າສູ່ຟັງ ຊິເວົ້າໃຫ້ຟັງ ອັນຈັ່ງໃດອ້າຍກໍຊິເວົ້າ ເພິ່ນລະວ່າຈັ່ງຊີ້ ຄັນບໍ່ໄດ້ເວົ້ານີ້ບໍ່ໄດ້ ເພິ່ນລະວ່າແນວນີ້. ມື້ນັ້ນນະ ຕ້ອງໄດ້ເວົ້າສູ່ຟັງ ເຖິງຊິຍອມຮັບແນວໃດບໍ່ຮັບກໍແລ້ວແຕ່ ຂໍແຕ່ອ້າຍໄດ້ເວົ້າອອກໄປຫັ້ນນະ. ພວກອ້າຍເຂີຍລະເວົ້າແນວນີ້ ເອົາ ເຈົ້າຊິເວົ້າຫຍັງນຳຂ້ອຍ ວ່າຊັ້ນ. ຕອນນັ້ນອ້ນກໍມີແຟນຢູ່ນະ ຄຸຍໂທລະສັບຢູ່ ຕອນນັ້ນນັ່ງຢູ່ໃນລົດນຳກັນຫັ້ນແຫຼະ ກໍເລີຍຈອດລົດ ແລ້ວຄຸຍ ອ້າຍນະແອບມັກໂຕຫັ້ນດົນແລ້ວ ວ່າຊັ້ນ. ແຕ່ວ່າຂໍໃຫ້ອ້າຍໄດ້ເວົ້າອອກໄປຫັ້ນໄດ້ບໍ່ ວ່າຊັ້ນ ອັນຈັ່ງຊັ້ນຈັ່ງຊີ້ນະ ລາວກໍເວົ້າໄປແນວນັ້ນ. ຜູ້ອ້າຍເຂີຍເວົ້າ ເອົາ ເຈົ້າຄືມາຄິດກັບຂ້ອຍແນວນັ້ນ.